ວັນທີ 10 ທັນວາ 2025 ທີ່ແຂວງເຊກອງ, ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ໄດ້ຈັດກອງປະຊຸມຝຶກອົບຮົມເຜີຍແຜ່ວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງດ້ວຍທຶນຂອງລັດ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສຸກັນ ວໍລະປັນໄຊ ຮອງຫົວໜ້າພະແນກການເງິນແຂວງເຊກອງ ແລະ ທ່ານ ທອງປັກ ມະຫາຫິງ ຮອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ມີນັກວິທະຍາກອນຈາກກະຊວງການເງິນ ແລະ ນັກສຳມະນາກອນຈາກພະແນກການເງິນແຂວງ ແລະ ບັນດາຂະແໜງການອ້ອມຂ້າງແຂວງເຊກອງເຂົ້າຮ່ວມ. ກອງປະຊຸມຝຶກອົບຮົມດັ່ງກ່າວ ໄດ້ຮັບການສະໜັບສະໜູນໂດຍໂຄງການປັບປຸງການຄຸ້ມຄອງການເງິນແຫ່ງລັດໄລຍະ 3 ຈາກກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ແລະ ສະຫະພາບເອີຣົບ ຜ່ານທະນາຄານໂລກ. ວຽກງານການປະເມີນຜົນໂຄງການລົງທຶນຂອງລັດ ເປັນວຽກທີ່ລັດຖະບານໃຫ້ຄວາມສຳຄັນ ແລະ ຕິດພັນໂດຍກົງກັບການນຳໃຊ້ງົບປະມານຂອງລັດ ເພື່ອເຮັດໃຫ້ການລົງທຶນຂອງລັດດຳເນີນໄປຢ່າງຖືກຕ້ອງ, ສອດຄ່ອງກັບລັດຖະທຳມະນູນ, ກົດໝາຍ, ນະໂຍບາຍ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ວຽກງານການຈັດຊື້ຈັດຈ້າງດ້ວຍທຶນຂອງລັດ ກໍແມ່ນໜຶ່ງໃນນະໂຍບາຍຂອງລັດ ແລະ ມີການສົ່ງເສີມເຂົ້າໃນວຽກງານດັ່ງກ່າວ ດ້ວຍການກຳນົດມາດຕະການ, ວິທີການທີ່ເໝາະສົມໃນການຈັດຊື້ຈັດຈ້າງ, ການບຳລຸງບຸກຄະລາກອນ, ການສະໜອງວັດຖຸອຸປະກອນ ແລະ ສິ່ງອຳນວຍຄວາມສະດວກໃຫ້ແກ່ການກໍ່ສ້າງພື້ນຖານໂຄງລ່າງ. ພ້ອມດຽວກັນນັ້ນ, ຍັງໄດ້ຊຸກຍູ້ສົ່ງເສີມບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມໃນການປະມູນ, ການກໍ່ສ້າງ, ສ້ອມແປງ ແລະ ສະໜອງສິນຄ້າ, ໃນການບໍລິການວຽກງານ ແລະ ການບໍລິການທີ່ປຶກສາ ບົນພື້ນຖານສິດສະເໝີພາບ ແລະ ເທົ່າທຽມກັນ. ກອງປະຊຸມຝຶກອົບຮົມວຽກງານໃນຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຮູ້ກ່ຽວກັບຂໍ້ມູນ, ຂັ້ນຕອນ ແລະ ວິທີການນຳໃຊ້ແບບຟອມຕ່າງໆ, ບໍ່ວ່າຈະເປັນວຽກງານການປະເມີນຜົນ ແລະ ວຽກງານການຈັດຊື້ຈັດຈ້າງ, ກໍຄືຂະບວນການຂັ້ນຕອນຕ່າງໆ ເຂົ້າໃນການຈັດຕັ້ງປະຕິບັດຕົວຈິງ. ພ້ອມກັນນັ້ນ, ກໍຍັງໄດ້ມີການນຳສະເໜີກ່ຽວກັບການຄຸ້ມຄອງການປະຕິບັດສັນຍາຈັດຊື້ຈັດຈ້າງ, ການຄຸ້ມຄອງການນຳໃຊ້ເວັບໄຊຈັດຊື້ຈັດຈ້າງ, ຫຼັກການການຂຽນໂຄງການລົງທຶນຂອງລັດ ແລະ ແບບຟອມບົດສະເໜີໂຄງການລົງທຶນຂອງລັດ, ລວມທັງແນະນຳວິທີການຂຽນບົດສະເໜີໂຄງການກັບແບບຟອມຕົວຈິງ, ໂດຍສະເພາະແມ່ນແບບຟອມບົດສະເໜີໂຄງການກໍ່ສ້າງສ້ອມແປງ ແລະ ໂຄງການສະໜອງວັດຖຸອຸປະກອນ ແລະ ຫ້າມາດຕະຖານການປະເມີນຜົນໂຄງການລົງທຶນຂອງລັດນຳອີກດ້ວຍ. ໂອກາດດັ່ງກ່າວ, ປະທານກອງປະຊຸມໄດ້ມີຄຳເຫັນຕໍ່ກອງປະຊຸມຝຶກອົບຮົມ ໂດຍໃຫ້ເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງ, ຊຶ່ງຈະເປັນພື້ນຖານອັນດີໃຫ້ແກ່ທຸກພາກສ່ວນໄດ້ນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດວຽກງານດັ່ງກ່າວໃນຂົງເຂດຄວາມຮັບຜິດຊອບຂອງບັນດາຂະແໜງການອ້ອມຂ້າງແຂວງໃຫ້ມີຜົນສຳເລັດ.